ພິທີມອບສົ່ງອັດຖິທະຫານອາສາສະໝັກ ແລະ ຊ່ຽວຊານຫວຽດນາມທີ່ເສຍສະຫຼະຊີວິດໃນປາງສົງຄາມຢູ່ລາວກັບຄືນປະເທດ ສົກປີ 2024 ຫາ 2025 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 21 ພຶດສະພາ 2025 ທີ່ຂົວຫ້ວຍສະເອິດ ດ່ານສາກົນແດນສະຫວັນ ລາວບ່າວ ໂດຍມີສະຫາຍພົນຈັດຕະວາ ວັນນະວົງ ນັນທະວົງ ຫົວໜ້າກົມນະໂຍບາຍກົມໃຫຍ່ການເມືອງກອງທັບ, ຫົວໜ້າກອງເລຂາຄະນະປະຕິບັດງານພິເສດລັດຖະບານລາວ, ສະຫາຍນາງ ດັງ ທີ ໄຮເຕີມ ຫົວໜ້າກົງສຸນໃຫຍ່ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳພາກກາງສາທາລະນະລັດປະຊາທິປະໄຕປະຊາຊົນລາວ ແຂວງສະຫວັນນະເຂດ, ມີການນຳແຂວງ, ຫົວໜ້າປະຕິບັດງານພິເສດແຂວງ ພ້ອມດ້ວຍອຳນາດການປົກຄອງທ້ອງຖິ່ນ, ພະນັກງານ, ທະຫານ, ຕຳຫຼວດ, ນ້ອງນ້ອຍນັກຮຽນສອງຊາດລາວຫວຽດນາມເຂົ້າຮ່ວມມອບສົ່ງຢ່າງສົມກຽດ. ໃນພິທີ ສະຫາຍພັນເອກ ພັນວິໄລ ລາຊະຍົນ ຫົວໜ້າການທະຫານກອງບັນຊາການທະຫານແຂວງ, ຮອງປະທານຄະນະກຳມະການປະຕິບັດງານພິເສດແຂວງສະຫວັນນະເຂດ ໄດ້ກ່າວວ່າ ໂດຍປະຕິບັດຕາມສັນຍາຮ່ວມມືລະຫວ່າງຄະນະກຳມະການປະຕິບັດງານພິເສດສອງແຂວງສະຫວັນນະເຂດ ແລະ ແຂວງກວາງຈີ ໃນສົກລະດູແລ້ງປີ 2024 ຫາ 2025 ກອງຂຸດຄົ້ນອັດຖິ 584 ຂອງກອງບັນຊາການທະຫານແຂວງກວາງຈີ ໄດ້ປະສານສົມທົບກັບອຳນາດການປົກຄອງທ້ອງຖິ່ນ, ພໍ່ແມ່ປະຊາຊົນແຂວງສະຫວັນນະເຂດ, ໂດຍສະເພາະແມ່ນບັນດາພື້ນທີ່ເມືອງເປົ້າໝາຍ ເຄື່ອນໄຫວເຮັດໜ້າທີ່ຊອກຫາເກັບກຳຂໍ້ມູນດ້ວຍຄວາມຮັບຜິດຊອບຢ່າງສູງ, ສາມາດຂຸດຄົ້ນທ້ອນໂຮມອັດຖິໄດ້ທັງໝົດຈຳນວນ 12 ອັດຖິ. ນີ້ແມ່ນໝາກຜົນລວມຍອດແຫ່ງການຊີ້ນຳຂອງຄະນະປະຕິບັດງານພິເສດຂັ້ນລັດຖະບານລາວ-ຫວຽດນາມ ແລະ ຜົນງານທີ່ໄດ້ມາຈາກການພົວພັນຮ່ວມມືທີ່ແໜ້ນແຟ້ນຂອງຄະນະປະຕິບັດງານພິເສດແຂວງສະຫວັນນະເຂດ ກັບຄະນະປະຕິບັດງານພິເສດແຂວງກວາງຈີ. ຜົນສຳເລັດທີ່ຍາດມາໄດ້ນັ້ນ ເປັນການປະກອບສ່ວນສຳຄັນໃຫ້ແກ່ມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານລາວ-ຫວຽດນາມ, ຫວຽດນາມ-ລາວ ທີ່ມີມູນເຊື້ອແລ້ວນັ້ນ ໃຫ້ຈະເລີນງອກງາມຕະຫຼອດໄປ. ຈາກນັ້ນ ສະຫາຍພັນເອກ ພັນວິໄລ ລາຊະຍົນ ຮອງປະທານຄະນະກຳມະການປະຕິບັດງານພິເສດແຂວງ ຜູ້ປະຈຳການ, ຫົວໜ້າການເມືອງກອງບັນຊາການທະຫານແຂວງສະຫວັນນະເຂດ ແລະ ສະຫາຍພັນເອກ ຫງວຽນ ບາຢວນ ຮອງປະທານຄະນະກຳມະການປະຕິບັດງານພິເສດແຂວງກວາງຈີ, ຫົວໜ້າການເມືອງກອງບັນຊາການທະຫານແຂວງກວາງຈີ ກໍໄດ້ເຊັນບົດບັນທຶກມອບຮັບອັດຖິຢ່າງເປັນທາງການ ເພື່ອໃຫ້ຄະນະຝ່າຍປະຕິບັດງານພິເສດແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມ ສືບຕໍ່ນຳເອົາອັດຖິໄປໄວ້ຢູ່ສຸສານນັກຮົບນິລະນາມແຫ່ງຊາດ ສາຍທາງເລກ 9 ແຂວງກວາງຈີ ສາທາລະນະລັດສັງຄົມນິຍົມຫວຽດນາມຢ່າງສົມກຽດ.